ນີ້ຄືຫຼັກຖານ ແລະ ໂສມໜ້າສອງນັກບິນຜູ້ກ້າຫານ ທີ່ຂັບຍົນ ຢະ 130 ບິນຜາດໂຜນໂຊໃນງານວັນຊາດ ສປປ ລາວ ຄົບຮອບ 50 ປີ. ຊາດອື່ນ, ປະເທດເພື່ອນບ້ານບາງຊາດບໍ່ເຊື່ອວ່ານັກບິນທີ່ຂັບຍົນ ຢະ 130 ຄັນບໍ່ແມ່ນຣັດເຊຍ ກະເປັນຫວຽດນາມ ວ່າຊັ້ນເດ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ, ໂດຍສະເພາະພີ່ນ້ອງຊາວລາວຂອງພວກເຮົາ ແລະ ກັບພີ່ນ້ອງຊາວໄທ ລວມທັງພີ່ນ້ອງຊາວຫວຽດນາມ. ຄລິບນີ້ຈະມາໄຂຂໍ້ຂ້ອງໃຈທີ່ມັນເປັນປະເດັນຢູ່ຕາມສື່ສັງຄົມໂຊຊຽວ ຫຼັງຈາກທີ່ເຫັນຄລິບເນາະ ຍົນຝຶກຂັ້ນສູງ ຢະ 130 ທີ່ບິນຜາດໂຜນຢູ່ເໜືອສະໜາມຫຼວງຢູ່ເທິງນະຄອນຫຼວງວຽງຈັນ ໃນວັນຊາດທີ 2 ທັນວາທີ່ຜ່ານມານີ້. ກໍໄປເຫັນຄອມເມັນຂອງປະເທດເພື່ອນບ້ານ ກໍຄອມເມັນຕ່າງໆນານາ ລັກສະນະຄືດູໝິ່ນ ດູຖູກ ດູແຄນ ວ່າຄົນລາວເຮົາບໍ່ມີຄວາມສາມາດທີ່ຈະໄປຂັບຍົນລະດັບນັ້ນໄດ້ ວ່າຊັ້ນເດ. ແຕ່ລືມໄປວ່າເມື່ອກ່ອນນະ 40 ປີຫຼັງ ປະເທດລາວຂອງພວກເຮົາກໍມີຍົນເຊັ່ນດຽວກັນ, ກໍມີນັກບິນເຊັ່ນດຽວກັນ. ເຖິງແມ່ນວ່າໃນໄລຍະຫຼັງໆນີ້ເຮົາຈະບໍ່ມີເຄື່ອງບິນ, ແຕ່ພວກເຮົາກໍມີການຝຶກຝົນຫຼໍ່ຫຼອມ. ກ່ອນໜ້ານີ້ປະມານ 15 ກວ່າປີພຸ້ນແລ້ວ, ເຮົາວາງແຜນໄວ້ຮຽບຮ້ອຍແລ້ວ, ຈົນວ່າພວກເຮົາມີໂຮງຮຽນຂັບຍົນຢູ່ທີ່ສະໜາມບິນວັດໄຕເປັນທີ່ຮຽບຮ້ອຍແລ້ວ ແລະ ຢູ່ໃນນັ້ນກໍຈະຝຶກຝົນຫຼໍ່ຫຼອມໃຫ້ນັກບິນທີ່ຂັບເຄື່ອງບິນພານິດໃຫ້ກັບສະກາຍແອເວ ແລ້ວກໍກັບການບິນລາວຂອງພວກເຮົາຢູ່ແລ້ວ. ແລ້ວຫຼັງຈາກນັ້ນກໍມີການຝຶກໃຫ້ນັກບິນຢູ່ໃນກອງທັບໄປນຳຫຼາຍລຸ້ນຫຼາຍຍຸກ. ສະຫຼຸບແລ້ວ ປະເທດເພື່ອນບ້ານບາງປະເທດກະບໍ່ມີຂໍ້ມູນຂ່າວສານ, ບໍ່ໄດ້ເບິ່ງຂໍ້ມູນຂ່າວສານ, ບໍ່ສົນໃຈປະເທດເພື່ອນບ້ານ, ກະເລີຍເຮັດໃຫ້ບໍ່ໄດ້ຮັບຂໍ້ມູນຂ່າວສານວ່າ ລາວເຮົານີ້ມີໂຮງຮຽນສອນຂັບເຄື່ອງບິນເປັນຂອງຕົນເອງຮຽບຮ້ອຍແລ້ວ. ນອກຈາກນັ້ນ ເຮົາຍັງສົ່ງນັກບິນໄປຝຶກຢູ່ທີ່ປະເທດຈີນ, ສົ່ງນັກບິນໄປຝຶກຢູ່ຫວຽດນາມ, ສົ່ງນັກບິນໄປຝຶກຢູ່ທີ່ປະເທດຣັດເຊຍ. ອັນສ່ຳທີ່ຈະຂັບຍົນ ຢະ 130 ນີ້ນະ ຂອງຈິບຈ້ອຍ ຂອງຂີ້ໆໄປແລ້ວ. ມີແຕ່ວ່າລໍຖ້າຂັບເຄື່ອງບິນຍຸກທີ 5 ພຸ້ນແຫຼະ. ລາຍລະອຽດໃຫ້ທຸກຄົນໄປຊົມຄລິບເຫຼົ່ານີ້, ວິນາທີເປີດເຜີຍໂສມໜ້າສອງນັກບິນຂອງ ສປປ ລາວ ຂັບຍົນ ຢະ 130 ບິນຜາດໂຜນໂຊໃນງານວັນຊາດ ຈະເປັນແນວໃດນັ້ນ ໃຫ້ທຸກຄົນໄປຟັງ ແລະ ໄປເບິ່ງຄລິບນີ້ພ້ອມໆກັນ ວ່າເປັນແນວໃດ, ມີຄວາມສວຍງາມຄືແນວໃດ, ເປັນຄົນລາວແທ້ບໍ່, ເບິ່ງສີໜ້າຄ່າຕາໂລດ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ແລະ ຄ່ອຍມາວ່າກັນໃນຊ່ວງຕໍ່ໄປ. ໄປຊົມພ້ອມໆກັນເລີຍ. ຄວາມສະຫງົບສຸກ ແລະ ປອດໄພ. ເຄື່ອງບິນຂັບໄລ່ຂອງປະເທດລາວ. ອັນພາສາຂັບເຄື່ອງບິນ ຊາດອື່ນເຮັດໄດ້ ຊາດລາວເຮົາກໍເຮັດໄດ້ ຂໍພຽງແຕ່ໄດ້ຮ່ຳໄດ້ຮຽນ ໄດ້ໄປຝຶກຝົນຫຼໍ່ຫຼອມ. ຢູ່ໃນໂລກນີ້ບໍ່ມີຊາດໃດທີ່ເຮັດບໍ່ໄດ້. ເມກາເຮັດສິ່ງໃດໄດ້ ປະເທດອື່ນກໍເຮັດໄດ້ເຊັ່ນດຽວກັນ. ເພາະຫຍັງ? ຄະແນນແຕ່ມີໂອກາດ. ລາວເຮົາກໍເຊັ່ນດຽວກັນ ມີການວາງແຜນມານີ້ເປັນເກືອບ 20 ກວ່າປີ ແລະ ຊ່ວງ 10 ປີນີ້ຈຶ່ງເອົາໃຈໃສ່ ໄດ້ເຄື່ອງບິນ ຢະ 130 ມາ ແລ້ວກໍຈຶ່ງເອົາໃຈໃສ່ຝຶກຝົນຫຼໍ່ຫຼອມເນາະ. ຄວາມຈິງເຮົາສົ່ງນັກບິນເຮົາໄປຝຶກຝົນຫຼໍ່ຫຼອມຢູ່ປະເທດຣັດເຊຍມາກ່ອນແລ້ວ ແລະ ຈຶ່ງໄດ້ຍົນ ຢະ 130 ມາ ແລະ ກຸ່ມໜຶ່ງກໍມີເກືອບ 15 ສະຫາຍທີ່ໄປຝຶກຢູ່ທາງປະເທດຈີນເນາະ ແລ້ວກໍເລີຍໄດ້ເຄື່ອງບິນ K8 ຈາກປະເທດຈີນມາ. ເພາະຢູ່ໃນກອງທັບປະຊາຊົນລາວຂອງພວກເຮົາມີປັດຈຸບັນນີ້ ເຄື່ອງບິນຝຶກມີທັງໝົດປະມານສາມລຸ້ນ ສີ່ລຸ້ນນີ້ແຫຼະ. ແຕ່ລຸ້ນທີ່ເດັ່ນໆ ສາມາດໂຈມຕີເບົາໄດ້ກໍຄື ຢະ 130 ກັບ K8. K8 ໄດ້ມາຈາກຈີນ ບໍ່ແມ່ນໄດ້ຟຣີໆເດ້ ຊື້ມາຈາກຈີນ. ຢະ 130 ກໍຊື້ມາຈາກຣັດເຊຍ. ລວມໆແລ້ວກໍມີ 10 ກວ່າລຳນີ້ແຫຼະ. ແຕ່ວ່າຍົນທີ່ສັ່ງມາຈາກຣັດເຊຍຍັງມາບໍ່ເຖິງ ຍັງມາບໍ່ທັນຮອດອີກຫົກລຳ. ເພາະສະນັ້ນນະ ນັກບິນຂອງພວກເຮົານີ້ມີບໍ່ຕ່ຳກວ່າ 50 ສະຫາຍແລ້ວບໍ ທ່ານຜູ້ຊົມ FC ແຟນຄລັບ. ອັນນີ້ຄືຫຼັກຖານທີ່ເອົາມາຕອກຢ້ຳຕອກໜ້າເນາະ ໃຫ້ເພື່ອນບ້ານບາງຊາດທີ່ດູໝິ່ນດູຖູກດູແຄນ ຍັງບໍ່ເຊື່ອວ່າເປັນຝີໄມ້ລາຍມືຂອງນັກບິນລາວ ຍັງໄປເວົ້າດູໝິ່ນດູຖູກວ່າ ເອີຍ ລາວບໍ່ມີຄວາມສາມາດດອກ ຄັນບໍ່ແມ່ນນັກບິນຣັດເຊຍກໍຄົງຫວຽດນາມແນ່ນອນ 100% ວ່າຊັ້ນ. ໂອ້ຍ ບໍ່ຢາກຈະເວົ້າ ທ່ານຜູ້ຊົມ FC ແຟນຄລັບ. ເອົ້າ ຄລິບນີ້ກໍໜ້າຈະຝາກຝັງເອົາໄວ້ສ່ຳນີ້ແຫຼະເນາະ. ອັນນີ້ຄືຫຼັກຖານເນາະ ມີການພັດທະນາຂຶ້ນຢ່າງຕໍ່ເນື່ອງ. ຂ້ອຍຄາດວ່າອີກປະມານ 3 ເຖິງ 5 ປີ ຄົງຈະໄດ້ເຫັນເຄື່ອງບິນຂັບໄລ່ເນາະ ເຕັມສູບຂອງກອງທັບປະຊາຊົນລາວຂອງພວກເຮົາແນ່ນອນ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມເອົາໄວ້ໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ຜູ້ໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນຄືແນວໃດ ກະໃຫ້ສົ່ງຂ່າວມາທາງໃຕ້ຄອມເມັນກໍແລ້ວກັນ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ບາຍບາຍ.